ເນາະ. ບັນໄດເພິ່ນກໍນ້ອຍໆ ພີ່ນ້ອງເອີຍ ນີ້ແບບຕະເມາະຕະແມະຢູ່ເນາະ. ໂອ້ ແມວ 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 ຢຽບແມວເດີ. ຫ້ວຍ ໂຕນັ້ນເພິ່ນເຮັດຫ້ອງໃຫ້ລູກສາວບໍ່? ໂດຍ. ເຮັດເຂົ້າໝ່ອງໃດບັດນີ້ ໝ່ອງອັນເຈົ້າເຂົ້ານີ້? ເພື່ອໄວ້ຂີ້ເຫຍື້ອແດ່. ເພິ່ນເຂົ້າໄປນີ້ເນາະ. ອຸ້ຍ ຢູ່ໆ ວ້າ ແປ້ນກໍບໍ່ມີເດ້ພີ່ນ້ອງ ເພິ່ນເອົາອັນຜ້າກະພ້າຄືເກົ່າອັນນີ້ເນາະ. ໂດຍ. ໄມ້ເປັນໄມ້ກົມເບິດເລີຍ ບໍ່ມີໄມ້ອັນເນາະ ມີແຕ່ໄມ້ອັນຫຼັງເກົ່າບໍ່ອ້າຍນີ້? ສະບາຍໃຈບັດນີ້ເນາະ. ໄດ້ແລ້ວ ເຮົາມາເມື່ອໃດກໍເຮົາມາ. ໂອ້ ລາວເຮັດເອງລາວເລີຍພີ່ນ້ອງເອີຍເນາະ. ຊ່າງຈຳເປັນ ຊ່າງຈຳ ຊ່າງຈຳເປັນແຫຼະ. ໂອ້ ອ້າຍກໍມີສີມືຢູ່ເນາະ ພໍເຮັດໄດ້ຢູ່ເຮືອນຊານນ້ອຍເນາະ. ເຮັດຊ່ຳນີ້ແຫຼະ ພໍແກ້ໄຂເນາະ. ນີ້ກໍເຮົາເຮັດເອງແຫຼະ ເຮືອນເຮົາກໍສອງສາມຫຼັງເຮົາເຮັດເອງ ບໍ່ໄດ້ຖ້າໝູ່. ນີ້ກໍຍາກ ເຮົາຍາກ ເຮົາຍໍແລ້ວກໍເຮົາຂຸດສະບາຍ. ດຽວເຮົາກໍເຮົາເຮັດແຫຼະ ສອງຜົວເມຍເຮົາເຮັດ ເຮືອນເຮົາມ້າງ ຈັ່ງໃດເນາະ. ໂອ້ ມັນກໍຢາກຍາກໜ້ອຍໜຶ່ງແຫຼະ ເພາະວ່າບໍ່ມີຜູ້ຈັບຊ່ອຍເນາະ. ຕ້ອງໃຫ້ລູກສາວ ອີ່ຫຼ້າອອຍອັນຊ່ອຍພໍ່ເດີ. ນີ້ພໍໄດ້ພໍ່ອັນຕອກນອນຢູ່ແບບນັ້ນເລີຍ. ໂດຍ. ຕອນນີ້ເດ້ຊະ? ພຸ້ນ ນອນຢູ່ເຮືອນເຮົາເອງ. ນອນຢູ່ຫັ້ນແຫຼະ. ໂດຍ. ມັນບໍ່ມີສັງກະສົງກະສີເດ້ ເຮັດໃຫ້ໄດ້ນອນແບບນັ້ນເລີຍ. ໂດຍ ແລ້ວກະເອົາຜ້າຫົ່ມມັນໄດ້ກະ. ໂອ້. ປາດໂທ້ ພີ່ນ້ອງເອີຍ ເອົ້າ ແປນເອີດເຕີດ ບາດນີ້ບໍ່ເຫັນຫຍັງເລີຍ. ເຮືອນຊານບ້ານຊ່ອງທີ່ເຄີຍຕັ້ງຢູ່ນີ້ ພີ່ນ້ອງເອີຍເນາະ ມ້າງແປນເອີດເຕີດ. ປາດໂທ້ ໂອ້ ເພິ່ນຍົກຍ້າຍບ້ານເຮືອນຊານຂອງເພິ່ນໄປພຸ້ນແລ້ວ ອັນນີ້ ພີ່ນ້ອງເອີຍເນາະ. ໂອ້ ເນາະ ມື້ນີ້ທາງບ່າວຈັນ ພີ່ນ້ອງເອີຍ ຕັດພາບບັນຍາກາດມາທາງພີ້ເນາະ ມາບ້ານສະກີພີນ ພີ່ນ້ອງເອີຍ ມາອັບເດດ ມາເບິ່ງບ້ານຂອງນ້ອງອອຍເນາະ ນ້ອງອອຍ ນ້ອງຍ້ອຍ ພີ່ນ້ອງເອີຍເນາະ. ຫຼາຍຄົນທັກມາຖາມຫຼາຍໆ ພີ່ນ້ອງເອີຍເນາະ ມາເບິ່ງເຂດນ້ອງເພິ່ນແດ່ວ່າຊັ້ນເນາະ ມາຊ່ອຍເພິ່ນແດ່ ຍັງຂາດຫຼາຍຢ່າງວ່າຊັ້ນ ພີ່ນ້ອງເອີຍເນາະ. ສຳລັບບ້ານທີ່ພັກພິງ ລາວເຮັດເອງລາວເລີຍເດ້ ພີ່ນ້ອງເອີຍ ຕາມເບິ່ງນີ້ເນາະ ບໍ່ໄດ້ຈ້າງຊົງຈ້າງຊ່າງຫຍັງເລີຍ. ໂອ້ ເນາະ ປາດໂທ້ ເພິ່ນຄືຍ້າຍໄວວາແທ້ອັນນີ້ເນາະ ພີ່ນ້ອງເນາະ ມາຈົນບໍ່ເຫັນຫຍັງເລີຍບາດນີ້. ອັນນີ້ກໍຊິເປັນເຮືອນນ້ອງໄມ້ນ້ອງທາຍ ອັນນີ້ເປັນເຮືອນຂອງນ້ອງອອຍນ້ອງຍ້ອຍເພິ່ນ ພີ່ນ້ອງເອີຍເນາະ. ໂອ້ ພີ້ ເພິ່ນຍ້າຍລົງມາພີ້ນີ້ ພີ່ນ້ອງເອີຍເນາະ ຍ້າຍມາບ່ອນດິນໃໝ່ຂອງລາວ. ໂອ້ ປາດໂທ້ ເນາະ ເປັນເຮືອນຫຼັງບັກໃຫຍ່ ລາວເຮັດເອງລາວເລີຍ ພີ່ນ້ອງເອີຍ. ໂອ້ ງາມເດ້ ຊົງນີ້ກໍໄດ້ເນາະ ພີ່ນ້ອງເນາະ. ເປັນແບບແຜນທີ່ອອກແບບງາມ ບໍ່ນ້ອຍບໍ່ໃຫຍ່ ພີ່ນ້ອງເອີຍ ບໍ່ຕ່ຳບໍ່ສູງ. ປາດໂທ້ ຄືມ້າງໄວວາແທ້ນີ້ ພີ່ນ້ອງເອີຍ. ບ່າວຈັນຂຶ້ນມາລອບກ່ອນຄືຍັງເປັນຫຼັງຢູ່ເນາະ ມາລອບນີ້ເພາະວ່າເປັນຫຼັງຢູ່ພີ້ແຫຼະ. ໂດຍ ປາດໂທ້ເນາະ. ໂອ້ຍ ສະບາຍດີ ສະບາຍດີທັງນ້ອງອອຍ ທັງພໍ່ນ້ອງອອຍເພິ່ນ ພີ່ນ້ອງເອີຍ. ເຮັດເອງໄດ້ບໍ່ອ້າຍນີ້? ຫາກະອ້າຍນ້ອງຊ່ອຍ ຕອນເຮັດອ້າຍນ້ອງເບິດບ້ານ ປະມານ 15 ຄົນ. ໂອ້ ເພິ່ນມາເຮັດໂຄງມັນໃຫ້. ໂດຍ. ແລ້ວກະ ມືເລີຍ ຝານີ້ເຮັດເອງບາດນີ້. ໂດຍ ເຮັດມື້ວັນສຸກ. ໂອ້ ໂດຍ ພີ່ນ້ອງເອີຍເນາະ. ປາດ ອ້າຍນ້ອງເຮັດນຳກັນ ມາຊ່ອຍ ຫາກະກິນແຕ່ສອງໂຕໄກ່. ເອົາໄກ່ເພິ່ນກິນສອງໂຕ. ໂດຍ ອັນນີ້ບໍ່ໄດ້ຝັງບໍ່ໄດ້ຫຍັງບໍ່ນີ້? ເອົາຕັ້ງໄວ້ຊື່ບໍ່? ຕັ້ງຊື່. ໂອ້ ໂທ້ ພີ່ນ້ອງເອີຍ ໂອ້ ແບບງາມເນາະ ເຮືອນລາວເນາະ. ງາມໆ ງາມ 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 ພີ່ນ້ອງເອີຍ ຄັກ ງາມ ງາມຈຳເປັນ. ອີ່ຫຼ້າ ອັນນີ້ບໍ່ບັນໄດຂຶ້ນນະ? ໂດຍ. ໂອ້ ມາຍ່າງຂຶ້ນເບິ່ງຢູ່ ຍ່າງຂຶ້ນເບິ່ງ. ນີ້ເນາະ ບັນໄດເພິ່ນກໍນ້ອຍໆ ພີ່ນ້ອງເອີຍ ນີ້ແບບຕະເມາະຕະແມະຢູ່ເນາະ. ໂອ້ ແມວ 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 ຢຽບແມວເດີ. ຫ້ວຍ ຕົວນັ້ນເພິ່ນເຮັດຫ້ອງໃຫ້ລູກສາວບໍ່? ໂດຍ. ເຮັດເຂົ້າໝ່ອງໃດບັດນີ້ ໝ່ອງອັນເຈົ້າເຂົ້ານີ້? ເອົາໄວ້ຂີ້ເຫຍື້ອແດ່. ເພິ່ນເຂົ້າໄປນີ້ເນາະ. ອຸ້ຍ ຢູ່ໆໆ ແປ້ນກໍບໍ່ມີເດ້ພີ່ນ້ອງ ເພິ່ນເອົາອັນຜ້າກະພ້າຄືເກົ່າອັນນີ້ເນາະ. ໂດຍ. ໄມ້ເປັນໄມ້ກົມເບິດເລີຍ ບໍ່ມີໄມ້ອັນເນາະ ມີແຕ່ໄມ້ອັນຫຼັງເກົ່າບໍ່ອ້າຍນີ້? ໂຕ ມ້າງຈັກມື້ແລ້ວເພິ່ນມ້າງເຮືອນເຈົ້າລູກຫຼ້າ? ສອງມື້. ບໍ່ ອັນຈັກມື້ແລ້ວເພິ່ນມ້າງນີ້ ມ້າງເຮືອນນີ້ ແຕ່ດົນແລ້ວບໍ່? ກະອາທິດກໍ ອາທິດກໍແລ້ວຫັ້ນ ມື້ວັນພະຫັດ. ໂອ້ ກະເກືອບອາທິດໜຶ່ງເນາະ. ໂດຍ. ເກືອບອາທິດໜຶ່ງແລ້ວພີ່ນ້ອງເອີຍ. ເມື່ອວານນີ້ມາແຕ່ແຂກ. ແຕ່ວ່າເຮົາຢູ່ເຮືອນກໍເປັນແຄ່ແລ້ວແຫຼະ. ທຳໄດ້ຈັ່ງໜຶ່ງນີ້. ໃຊ້ສັງກະສົງກະສີມັນໄດ້ຊະອ້າຍ ເພິ່ນມີແລ້ວບໍ່ນີ້? ຍັງ ຍັງ. ເພິ່ນວ່າມື້ນີ້ແຫຼະມາ. ໂອ້ ອັນທາງບໍ່ບຸນບ້ານປ່າເພິ່ນ ແທກຄັກແນ່ ມັນກໍມາສອງເທື່ອແລ້ວ. ເຮົາບໍ່ໄດ້ແທກ ເຮົາຍັງໄປແຂກ ໄປແຂກມື້ວັນທິດ. ທາງພຸ້ນກໍເປັນປ່ອງຢ້ຽມຄອຍທາງນັ້ນເນາະ. ໂດຍ. ເຮັດສານ ສະບາຍ ທາງພຸ້ນກໍເປັນປ່ອງຢ້ຽມທາງນັ້ນ. ເວລາແຂກມາກໍຂີ້ຄ້ານຈະອອກທາງນີ້ໝົດ. ທາງທາງນັ້ນເລີຍ. ພີ່ນ້ອງເອີຍ ອັນນີ້ກະເປົາເຂົ້າ ເຂົ້າອັນເປືອກບໍ່ລູກອັນນີ້? ໂດຍ. ໂອ້ ອັນໜູໃຫ້ເຈົ້າບໍ່ ຄືຊື້ເອົາອັນນີ້? ຊື້ເອົາ ເຂົາໃຫ້ໝົດແລ້ວ. ກະສອບເທົ່າໃດຊື້ເອົານີ້? 290,000. ສອບລະ 290,000 ພີ່ນ້ອງເອີຍເນາະ ເປັນເຂົ້າເປືອກເດ້ເນາະ. ໂອ້ ແພງເນາະຢູ່ພີ້ເນາະ. ໂດຍ. ສອບໜຶ່ງ 290,000. ສົ່ງຮອດບ້ານເລີຍ. ໂອ້ ຄັນຊິຊື້ນຳລາວບ່າວກໍມີຢູ່ເຂົ້າ 290,000 ນີ້ ລາວບ່າວຊິແກ່ມາໃຫ້ເນາະ. ເຂົ້າລາວບ່າວຫຼາຍຢູ່ ຢູ່ບ້ານພຸ້ນເນາະ ແຕ່ວ່າເພິ່ນຖືກ ຊື້ຄືຖືກຢູ່ບ້ານຂ້ອຍເນາະ. ກໍມາສົ່ງ ກໍຄ່ານ້ຳມັນລົດນ້ຳມັນລາງອີກ ເຂົາໃຫ້ ກໍແມ່ນເນາະ. ຈ່າຍເງິນເຮົາກໍຄືຫາເງິນກໍບໍ່ໄດ້ ກໍຊື້ກໍຍັງບໍ່ໄດ້ຊ້ຳ. ເກືອບ ອັນ ສອບລະ 300,000 ເນາະ ເກືອບ 300,000 ກະສອບໜຶ່ງ. ໂອ້ ຖືວ່າ 20 ສອບຊື້ ແພງຢູ່ເດ້ນີ້ພີ່ນ້ອງເອີຍ ຊື້ 20 ສອບ ເນາະ. ຖ້າປົກກະຕິແລ້ວຂາຍຢູ່ແຖວບ້ານເຮົານີ້ ບໍ່ຮອດຊ່ຳໄດ້ 300,000 ກະສອບໜຶ່ງ ໂລລະ 6,000 ເນາະ. ຄົນບ້ານນາໂທນມາຂາຍ. ໃກ້ໆ ແຫຼະ ຄົນບ້ານນາໂທນ. ອັນເຈົ້າດຽວກັນບໍ່ກັບອັນຂາຍໃຫ້ປະຕູ 7 ປີເພິ່ນນະ? ແມ່ນແຫຼະ. ໂອ້ ລະວັງເດີເນາະ ລາວວ່າເຂົ້າຂີ້ຮ້າຍ ລາວວ່າ ລາວເອົາຖືກະສອບມັນ ເຂົ້າອັນ ເຂົ້າອັນປົນມາ ລາວວ່າເນາະ ມື້ນະ. ຢາມັນແຫຼະ ໂດນຢາມັນແຫຼະ ເນາະ ມັນໂຊກໃຜໝານມັນເນາະ. ບໍ່ຕິແລ້ວ ກິນແລ້ວກໍແລ້ວ ແລ້ວບໍ່ຕິແລ້ວ. ໂທ້ ພີ່ນ້ອງເອີຍເນາະ ເປີດພາບມາວ່າທີ່ນີ້ທາງບ້ານນ້ອງອອຍເພິ່ນຈົນມ້າງເລີຍ ພີ່ນ້ອງເອີຍເນາະ. ຄືມ້າງອ້າຍ ມ້າງໄວແທ້ອັນນີ້. ມ້າງຜູ້ດຽວເຮົາ. ບໍ່ ອັນເພິ່ນບອກໃຫ້ມ້າງບໍ່? ບໍ່. ທີ່ໃດເຮົາກໍຊິມາພີ້ຢູ່ແລ້ວເນາະ. ໂດຍ ກຳນົດເທົ່າໃດ ຢາກມ້າງແຫຼະ ເພາະວ່າເດີ່ນລາວຢູ່ພີ້ ພີ່ນ້ອງເອີຍ. ໂດຍ. ຢາກ ມັນ ເດີ່ນລາວຢູ່ນີ້ແລ້ວ ເຮົາກໍ ສະບາຍໃຈບັດນີ້ເນາະ. ໃຈແລ້ວ ຖ້າເຮົາມ້າງເມື່ອໃດກໍເຮົາມ້າງ. ເຮັດເມື່ອໃດກໍເຮົາເຮັດນະ. ນ້ອງກໍບໍ່ເວົ້າດອກ ບໍ່ໄລ່ບໍ່ນີ້ດອກ. ບໍ່ຕິດອກ. ພວກເຮັດເຮົາເອງແຫຼະ. ເພາະວ່າມັນມາພີ້ມັນກໍສະບາຍໃຈ ຄືເວົ້າຫັ້ນແຫຼະ ເພາະວ່າເປັນດິນຂອງລາວເອງເນາະ ເປັນອັນນີ້ມັນຕ້ອງ ບໍ່ຕ້ອງກັງວົນເລື່ອງຍ້າຍເນາະ ຢູ່ຕະຫຼອດໄປເລີຍບາດນີ້. ໂດຍ. ອໍ ສັງກະສີນີ້ຍາວ ໂຕນີ້ອີກໄດ໋ນີ້ເນາະ ເປັນສອງທົບເລີຍບາດນີ້ເນາະ. ໂດຍ. ເບິ່ງນີ້ 3 ແມັດ ເບິ່ງນີ້ 2 ແມັດ 20 2 ແມັດ 4 ແບບນີ້. ພໍດີ 33 ແມັດ 33 ແຜ່ນ. ອໍ ພໍດີເບິດ 33 ແຜ່ນເນາະ. ໂດຍ. ທາງບ່າວບຸນເພິ່ນມີງົບຊື້ຢູ່ ພີ່ນ້ອງເນາະ ບ່າວບຸນບ້ານປ່າເນາະ. ຜ້າກະຈາດນີ້ພໍຢູ່ບໍ່ອ້າຍນີ້ ຈັກແຜ່ນ? 14. ໂດຍ ລອງແອ້ມເບິ່ງກ່ອນເນາະ. ໂດຍ ແອ້ມເບິ່ງກ່ອນ ເພາະວ່າມັນຕ້ອງແອ້ມຫຼາຍທາງເດ້ ແອ້ມເບິດເລີຍນີ້ພີ່ນ້ອງ ທັງໃນທັງນອກເນາະ. ໂອ້ ມີໝ່ອງນັ່ງດົງນັ່ງດິນອີກໄດ໋ ເຮືອນລາວກໍງາມເດ້ນີ້ພີ່ນ້ອງເອີຍເນາະ. ຖ້າວ່າຄິດສະພາບໄປວ່າ ຖ້າເປັນເສົາຫຼ່ຽມເນາະ ຖ້າເປັນເສົາຫຼ່ຽມ ຖ້າເປັນໄມ້ຫຼ່ຽມ ໄມ້ໜ້າ ໄມ້ 48 ໄມ້ຫຍັງນີ້ ຍັງຊິງາມກວ່ານີ້ ອັນນີ້ພີ່ນ້ອງ. ອັນນີ້ເປັນອັນວ່າ ເປັນໄມ້ກົມເນາະ ເປັນເຄົ້າໄມ້ກົມ ໄມ້ຫຍັງເບິດເລີຍ. ຖ້າເປັນໄມ້ປົກກະຕິນີ້ ເຮືອນຊົງນີ້ກໍງາມເດ້ນີ້. ເຮົາເອົາອັນນີ້ຮອງເອົາອັນນີ້ພີ່ນ້ອງເອີຍເນາະ. ແຕ່ວ່າແໜ້ນເດ້ ມັນຫຼາຍເສົາເນາະ. ນີ້ບໍ່ໄດ້ຄວາຍເດ້ພີ່ນ້ອງເອີຍ ບໍ່ໄດ້ຕີງເລີຍເນາະ. ໂອ້ ອ້າຍເນາະ ຢ່າງໜ້ອຍລາວກໍໄດ້ທີ່ດິນເປັນຂອງຕົວເອງໄດ້ພີ່ນ້ອງເອີຍເນາະ. ຊ່ອຍນ້ອງເພິ່ນ ຊ່ອຍຄອບຄົວນີ້ເປັນດິນພີ່ນ້ອງເອີຍເນາະ. ເຖິງຈະບໍ່ມີງົບເຮັດເຮືອນເຮັດຊານໃຫ້ ກະຊ່ອຍເພິ່ນໄປວ່າຊັ້ນຊະເນາະ. ແຕ່ກ່ອນລາວວ່າຊິເອົາສັງກະສີອັນເກົ່າລາວ ແລ້ວກໍຜ້າກະຈາດອັນເກົ່າ ແຕ່ວ່າທາງພວກເຮົາມີອັນຜູ້ຊ່ອຍເຂົ້າມາວ່າຊັ້ນຊະເນາະ ກໍເລີຍເຮັດໃຫ້ອັນສະລໍລໍຖ້າມື້ນີ້ແຫຼະວ່າຊັ້ນ. ທາງບ່າວບຸນເພິ່ນຊິເອົາສັງກະສີມາໃຫ້ເນາະ. ຕອນມື້ອື່ນຈັກໂມງ ສັງກະສີມາກັບມື້ອື່ນ. ໂອ້ຍ ລົມເນາະ ອ້າຍເນາະ. ໂດຍ 3 ໂມງກໍຍາກເດ້ນີ້ ມັນລົມ ຕ້ອງອັນລະວັງເດ້ນີ້ພີ່ນ້ອງເອີຍ. ເຊົ້າກໍບໍ່ເປັນຫຍັງເນາະ ຈັບເອົານະ ຄ່ອຍເຮັດເນາະ. ຄ່ອຍເອົາຂຶ້ນ ເທື່ອລະແຜ່ນ ເທື່ອລະແຜ່ນ ຈັບ ໃຫ້ລູກເຂົາຈັບເອງ. ໂອ້ ລາວເຮັດເອງລາວເລີຍພີ່ນ້ອງເອີຍເນາະ. ຊ່າງຈຳເປັນນະ ຊ່າງຈຳ ຊ່າງຈຳເປັນແຫຼະ. ໂອ້ ອ້າຍກໍມີສີມືຢູ່ເນາະ ພໍເຮັດໄດ້ຢູ່ເຮືອນຊານນ້ອຍເນາະ. ເຮັດຊ່ຳນີ້ແຫຼະ ພໍແກ້ໄຂເນາະ. ນີ້ກໍເຮົາເຮັດເອງແຫຼະ ເຮືອນເຮົາກໍສອງສາມຫຼັງເຮົາເຮັດເອງ ບໍ່ໄດ້ພາໝູ່. ນີ້ກໍຍາກ ເຮົາຍາກ ເຮົາຍໍແລ້ວກໍເຮົາຂຸດສະບາຍ. ດຽວເຮົາກໍເຮົາເຮັດແຫຼະ ສອງຜົວເມຍເຮົາເຮັດ. ເຮືອນເຮົາມ້າງ ເຮົາກໍສອງຜົວເມຍເຮົາເຮັດ. ບໍ່ໄດ້ພາໝູ່ເລີຍ ບໍ່ໄດ້ຊວນໝູ່ເລີຍ. ຂີ້ຄ້ານ ຄ້ານຫາ ຄ້ານຫາແນວກິນໃຫ້ໝູ່ເນາະ. ແນວໃດກໍຢ່າແຫຼະ ບໍ່ໄດ້ຕິ ຜົວເມຍບໍ່ໄດ້ຕິເລີຍ. ງາມບໍ່ງາມກໍຢ່າມັນ ແຄ່ນັ້ນມັນຢູ່ໄດ້ພໍ. ມຸງກໍເຮົາມຸງເອງເລີຍ ໄທສີ. ຕົບ ຜົວບໍ່ໄດ້ຕິເມຍ ເມຍບໍ່ໄດ້ຕິຜົວດອກ ຜົວບໍ່ຜົວກໍຢ່າມັນແຫຼະ. ຈະເປັນເລີຍ ຢ່າຮຽນແດ່. ເບິ່ງເອົານຳເດີພີ່ນ້ອງ ຊ່ອຍໝູ່ບໍ່ໄດ້ ບໍ່ໄດ້ ເຮົາເຮັດ ຈະເປັນເຮົາເອງ. ໄປຊ່ອຍໝູ່ມີແຕ່ຈັບ ມີແຕ່ບາຍ. ເຮັດແຕ່ໝູ່ສ້າງໝູ່ເຮົາ ເດີລູກເດີ ຫຍັບເດີ ຫຍັບທຳ. ລາວຄ່ອຍແອ້ມໄປພີ່ນ້ອງເອີຍເນາະ. ເພື່ອບາດແອ້ມນີ້ກະ ມັນກະຊິແໜ້ນໜາ ແລ້ວກະຊິງາມກວ່ານີ້. ອັນນີ້ເຫັນແຕ່ໂຄງຍັງງາມສ່ຳນີ້ແຫຼະ. ງາມໆໆ ກໍງາມແລ້ວ. ຕາລ່າງລາວບັດມັນຢາກຕ່ຳໜ້ອຍເນາະ ເພາະວ່າເສົາລາວມັນຕ່ຳ ກະນັ່ງໄດ້ຢູ່ພີ່ນ້ອງເອີຍ ຕາລ່າງກະ ຫາກກະຢ້ານຢູ່ ມັນສູງໂພດ ກະຢ້ານລົມແດ່ ເນາະ. ມັນອັນນ່າ ບໍ່ມີ ມັນບໍ່ມີທີ່ຍຶດ ມັນຕັ້ງໄວ້ຊື່ໆເດ້. ນັ້ນແຫຼະ ໂອ້ຍ ມັນບາງ ໄມ້ເຫ້ຍມັນບາງ. ໄມ້ເຫ້ຍບ້ານເຮົາມັນບໍ່ບາງປານນີ້ເດ້ ເນາະ. ທຳມະບີ ບ້ານເຮົາມັນໄກ ໄກກໍຈຳເປັນແຫຼະ ເພື່ອລະເທື່ອໜຶ່ງສອງລຳ ເທື່ອໜຶ່ງສອງລຳ ແບກມາແຕ່ພຸ້ນ. ດຽວເຮັດຈຳເປັນກໍຊຸມື້ນີ້ເທື່ອໜຶ່ງສອງລຳ. ມັນຢາກຍາກເນາະ ມັນໄກເນາະ ໄມ້ຕອກຫອກຕາມເບິດແຫຼະພີ່ນ້ອງເອີຍ. ຈັກ ຕາກແດດໃສ່ໄປກ່ອນ ເປັນເດືອນພຸ້ນຍັງສານໄດ້. ແຕ່ເຮົາຊື້ເອົານີ້ມັນຢາກບາງເນາະ. ບາງກະຢ່າມັນລະ ໄດ້ແລ້ວນີ້ ບໍ່ຕິດອກ ແຮງມາກໍບໍ່ຕິດອກ. ຫຍັບເດີລູກເດີ ໃຫ້ພໍ່ເຈົ້າອັນມຸງອັນນີ້ກ່ອນເນາະ. ເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ໂອ້ ມັນກໍຢາກຍາກແດ່ໜ້ອຍໜຶ່ງເດ້ ເພາະວ່າບໍ່ມີຜູ້ຈັບຊ່ອຍເນາະ. ຕ້ອງໃຫ້ລູກສາວ ອີຫຼ້າອອຍອັນຊ່ອຍພໍ່ເດີ. ນີ້ພໍໄດ້ພໍ່ອັນຕອກງ່າຍເນາະ. ບໍ່ເອົາໄມ້ອັນນັ້ນນະອ້າຍ ໄມ້ນັ້ນໄປຕອກໆ ແລ້ວກໍເປາະນັ້ນໃສ່ ມັນຈັ່ງອັນນັ້ນ ຕອກເຫຼັກຕະປູໄປຊີ້ໂລດ ມັນຢ້ານມັນອັນນັ້ນ. ທຳໄວ້ກ່ອນ. ນີ້ ບໍ່ເຮັດໄມ້ແບບນີ້ ຕອກໃສ່ປຶບຊີ້ໂລດ ມັນຈັ່ງອັນແໜ້ນເລີຍ. ເອົາ ພີ່ນ້ອງເອີຍເນາະ ກະອາດຈະບໍ່ໄດ້ເຫັນເຮືອນຊານຫຼັງນັ້ນແລ້ວ ພີ່ນ້ອງເອີຍເນາະ ຢູ່ຮິມທາງ. ລາວກະຍ້າຍມາພີ້ເປັນທີ່ຂອງລາວເອງບາດນີ້. ຄ່ອຍເຮັດໄປ ມັນຢູ່ນີ້ກະຫຼາຍມື້ເຕີບແລ້ວນີ້ ພີ່ນ້ອງເອີຍເນາະ. ຄັນວ່າເຮັດຄູ່ມື້ກະຊິແລ້ວໄວຢູ່ດອກເນາະອ້າຍເນາະ. ໂດຍ ນີ້ລາວບັດໄປທາງອື່ນທາງຫຍັງນຳແດ່ ໄປວຽກໄປງານ ຄົວສວນແດ່. ໄປນ້ອຍນ້ອງໄປຂໍລູກໄຜ່ທີ່ບ້ານນາໂທນພຸ້ນ. ໄປນຳອ້າຍນ້ອງ ເງິນຄຳບໍ່ມີ ຊ່ອຍແຕ່ແຮງງານນີ້ແຫຼະ. ແຕ່ຊອກຄືຢູ່ພຸ້ນ ຢູ່ບ້ານນາໂທນພຸ້ນ. ເອົາ ເປັນກຳລັງໃຈໃຫ້ເນາະ. ແມ່ເຈົ້າໄປໃສໃສ່ລະມື້ນີ້? ໄປຮັບຈ້າງ ໄປຮັບຈ້າງ. ໂອ້ ໄປຮັບຈ້າງຫຍັງຫັ້ນນະ? ປູກມັນ. ຮັບຈ້າງປູກມັນເນາະ. ໂດຍ. ໂອ້ຍ ໂດຍ ໂດຍ ພີ່ນ້ອງເອີຍນະ. ທາງຜູ້ເປັນພໍ່ບັດຢູ່ເຮັດເຮືອນເນາະ. ລູກຊອຍຈັບໄວ້. ອັນນີ້ເພິ່ນຂຸດຄູຄອງ ອັນນີ້ພີ່ນ້ອງ ເພິ່ນຂຸດຄູຄອງໄປພີ້ເນາະ ນ້ຳບໍ່ໃຫ້ມັນໄຫຼເຂົ້າຕາລ່າງບາດ. ຄິດວ່າ ໂອ້ ເພິ່ນຂາຍທີ່ແລ້ວບໍ່ວະເນາະ ເພິ່ນຈັ່ງມ້າງເຮືອນນີ້ວ່າຊັ້ນເນາະ. ຢ້ານເພິ່ນ ຢ້ານເຈົ້າຂອງດິນເພິ່ນຂາຍດິນແລ້ວ ຢ້ານລາວຍ້າຍມາພີ້ແລ້ວບໍ່ວ່າຊັ້ນເນາະ ຄືປຸບປັບແທ້ວະ. ເນາະ ຢູ່ພີ້ມັນກະຄືເວົ້າຫັ້ນແຫຼະ ເປັນອັນນ່າດິນຂອງຕົວເອງ ມັນກະບໍ່ກັງວົນບາດນີ້ ຢູ່ຕະຫຼອດການບາດນີ້ພີ່ນ້ອງເອີຍ. ຢູ່ ກຳລັງຢາກຂາຍ ບໍ່ມີໃຜຊື້ດອກ ມັນຢາກຂາຍແຫຼະ. ໃຫ້ຄ່າແຕ່ດິນເຮົານີ້ແຫຼະ. ໃຜຢາກໄດ້ແຕ່ພຸ້ນຮອດພຸ້ນ ລົງຮອດຫ້ວຍເລີຍ. ຄ່າດິນເຮົານີ້ ເຮົາບອກແລ້ວ ເຈົ້າຂາຍ ຂາຍ ເຮົາບໍ່ໄດ້ຕິດອກ ຂາຍກະເຈົ້າມີເງິນ ເຮົາຄືເຮົາຢາກໄດ້ເງິນນັ້ນແຫຼະ. ແຕ່ກໍຫ້າມເດັດຂາດ ບໍ່ໃຫ້ຖົມແຫຼະພີ້. ເພາະວ່າມັນເຮົາ ດິນເຮົາເນາະ ດິນເຮົາແຫຼະ. ຜູ້ຢາກຊື້ ໂອ້ ແມ່ນ ແມ່ນຄວາມນັ້ນແຫຼະເພິ່ນເວົ້າ. ແມ່ນຄວາມແຫຼະ ຊື້ເພິ່ນກໍຢາກໄດ້ຫຼາຍເນາະ ເພິ່ນກໍຢາກໄດ້ກວ້າງ. ມັນຈະໄດ້ 180 ລ້ານ. ເບິດ ກະຢາມັນແຫຼະ ເບິດເລີຍຢູ່ຫ້ວຍຫ້ຽວພຸ້ນເນາະ ໝົດພຸ້ນເລີຍ. ກໍໄດ້ໄດ້ຍິນໝູ່ວ່າ ໂອ້ຍ ຍາກເລີຍ ດັກດິນນີ້ມັນຕັນທາງນີ້ແຫຼະ. ຂາຍນີ້ ຂາຍນີ້ ເຂົາບໍ່ຊື້ດອກ ຍາກເຂົາແຫຼະ. ອັນນີ້ໄດ້ຊະ ມັນໄດ້ແບ່ງຂາຍແຕ່ແລກແຫຼະເນາະ. ໄປອີ່ຫຼ້າ ໄປເອົາແນວກິນມາກິນກ່ອນເນາະ. ອ້າຍກໍບໍ່ໄດ້ມີອີ່ຫຍັງມາຝາກພີ່ນ້ອງເອີຍເນາະ. ມາອັບເດດເບິ່ງມື້ນີ້ກະເນາະ ບ້ານນ້ອງອອຍພີ່ນ້ອງເອີຍເນາະ ໄດ້ເຮັດໃໝ່ເນາະ ເພິ່ນເຮັດເອງເພິ່ນເດີພີ່ນ້ອງເອີຍເນາະ. ໂອ້ຍເນາະ ນີ້ ໂທ້ ເນາະ ຊີວິດລ່າສຸດຂອງນ້ອງເພິ່ນເດີພີ່ນ້ອງເອີຍເນາະ ຢູ່ບ້ານສະກີພີນເນາະ ກະຖືວ່າແປນເອີດເຕີດເນາະນ້ອງເນາະ ບາດນີ້ເນາະ. ເກັບກວາດເນາະ. ອ້າຍ ມາບັດນີ້ກໍບໍ່ເຫັນເຮືອນຢູ່ນີ້ແລ້ວນີ້ພີ່ນ້ອງເອີຍເນາະ. ແຕ່ເກົ່າວ່າເຫັນຢູ່ເຮືອນຫຼັງນີ້ກໍໃຈຫາຍຢູ່ເດ້ເນາະ ຢູ່ບໍ່ຢູ່ກໍຫາຍໄປເລີຍ ນີ້ບໍ່ເຫັນຫຍັງເລີຍວ່າຊັ້ນຊະ. ໂທ້ ເນາະ ໂອເຄພີ່ນ້ອງເອີຍ. ໂອ້ຍ ເອື້ອຍເຈົ້າກໍຢູ່ບໍ່ມື້ນີ້? ໂດຍ. ເອົາເນາະ ຈັ່ງໃດກໍເປັນກຳລັງໃຈໃຫ້ລູກໆເດີເນາະ ໃຫ້ເຮືອນຊານແລ້ວໄວໆ ຊິໄດ້ພາກັນໄປຢູ່ພຸ້ນເນາະ. ໂດຍ. ນີ້ເດີ ນີ້ເດີ ພີ່ນ້ອງເອີຍເນາະ. ຢູ່ນີ້ກໍເພິ່ນວ່າຈະຂາຍບາດນີ້ ເຈົ້າຂອງດິນເພິ່ນກໍໄດ້ ແຕ່ວ່າລາວກໍເປັນດິນຂອງລາວແລ້ວ ລາວກໍຄືຊິບໍ່ຍົກບໍ່ຍ້າຍແລ້ວແຫຼະບາດນີ້ເນາະ. ໂດຍ. ພາກັນຢູ່ຊົ່ວນິລັນພຸ້ນເດີລູກເດີ. ໂດຍ. ເອົາ ຈັ່ງຊັ້ນມື້ນີ້ອ້າຍເອົາໝີ່ມາໃຫ້. ໂດຍ ນະ ຂອບໃຈ. ເອົາໄວ້ກິນເດີ. ໂດຍ. ເອົາ ບໍ່ມີຫຍັງຊ່ອຍອ້າຍກໍໄດ້ເນາະ. ໂດຍ. ຊ່ອຍໝີ່ຊ່ອຍຂອງກິນນີ້ແຫຼະເດີ. ໂດຍ. ສັກໜ້ອຍບ່າວບຸນເພິ່ນຊື້ສັງກະສີມາໃຫ້ເນາະ ຍັງພາກັນມຸງ ເຮັດ ທຳເວລາ. ອັນຊຸມເຈົ້ານອນໃສແຕ່ກາງຄືນມາ? ກາງຄືນ ຕັ້ງແຕ່ວິດມາເຮືອນນະ ເຮົານອນຢູ່ເຮືອນຫຼັງໜຶ່ງ. ອໍ ນອນຢູ່ແບບນັ້ນເລີຍ? ໂດຍ. ຕອນນີ້ເດ້ຊະ? ພຸ້ນ ນອນຢູ່ເຮືອນເຮົາເອງ. ນອນຢູ່ຫັ້ນແຫຼະ? ໂດຍ. ມັນບໍ່ມີສັງກະສົງກະສີເດ້ ເຮັດນີ້ໄດ້ນອນແບບນັ້ນເລີຍ? ໂດຍ ແລ້ວກະເອົາຜ້າຫົ່ມຫັ້ນແຫຼະ. ໂອ້ ພາກັນນອນຢູ່ແບບຊັ້ນເລີຍເນາະ. ໂດຍ. ເອົາ ເຮັດໄວໆຊະເດີ ຈຶ່ງຊິໄດ້ນອນອຸ່ນໆເນາະ. ທາງບ່າວບຸນເພິ່ນຊິໄດ້ ໃຫ້ບ່າວບຸນເພິ່ນເລັ່ງມືເອົາສັງກະສີມາໄວໆ ມັນຈັ່ງໄດ້ມຸງເນາະ. ມຸງກ່ອນມັນຈັ່ງນອນກາງຄືນ ຈັ່ງ ໂອ້ຍ ໜາວຊ້ຳພີ່ນ້ອງເອີຍເນາະ. ໂດຍ. ອ້າຍ ພີ່ນ້ອງເອີຍ ເພາະວ່າບໍ່ມີເຮືອນຮອງຮັບເດ້ເນາະ. ລາວກໍຕ້ອງໄປນອນຢູ່ເຮືອນຫຼັງນັ້ນແຫຼະ ເອົາຜ້າເອົາຫຍັງກັ້ງເອົາເນາະ. ໂດຍ. ເອົ້າ ມື້ໜ້າຊິເຂົ້າມາຫາໃໝ່ເດີລູກເດີ. ໂດຍ. ມື້ນີ້ໄປປະກ່ອນ ສະບາຍດີເນາະ ເອົາໄປຕົ້ມສູ່ກັນກິນເດີ. ໂດຍ. ໂອເຄ ໄປພີ່ນ້ອງເອີຍ ເອີຍເນາະ. ນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ ບຸນວາສະໜາໃຜມັນ. ນ້ອງເພິ່ນກະຖືວ່າໄດ້ແຕ່ທີ່ແຕ່ດິນນີ້ແຫຼະພີ່ນ້ອງເນາະ. ສ່ຳນີ້ກະຖືວ່າໂອເຄເນາະ ຊ່ອຍເພິ່ນພີ່ນ້ອງເອີຍ. ກະເອົາ ຈັ່ງໃດກະເປັນກຳລັງແຮງໃຈສູ້ຕໍ່ໄປອີກເນາະ. ມື້ນີ້ເອົາ ທາງບ່າວຈັນຂໍຕົວກ່ອນເດີເນາະ ເຈີກັນໃໝ່ອີກຄລິບໜ້າລະກັນພີ່ນ້ອງ. ຄລິບນີ້ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເດີເນາະ. ເຈີກັນໃໝ່ພີ່ນ້ອງ ໄປ ສະບາຍດີ.